ສະບາຍດີໝູ່ເພື່ອນທຸກຄົນ, ທ່ານຜູ້ຊົມທຸກໆທ່ານ. ມື້ນີ້ຄຳເກັ່ງຊິພາທຸກຄົນມາທ່ຽວມາຊົມວັດສີເມືອງ ນະຄອນຫຼວງວຽງຈັນ. ເຊິ່ງວ່າວັດສີເມືອງກໍເປັນສະຖານທີ່ໜຶ່ງທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດ ແລະ ພຸດທະສາສະໜາຂອງຊາວລາວເຮົາ. ສະນັ້ນແລ້ວມ່ວນແນ່ນອນ. ຖ້າພ້ອມແລ້ວໄປຮັບຊົມຮັບຟັງພ້ອມກັນເລີຍ. Let's go! ແລະ ຕອນນີ້ຄຳເກັ່ງກໍຮອດແລ້ວ ວັດສີເມືອງ ນະຄອນຫຼວງວຽງຈັນເນາະ. ເຊິ່ງວ່າວັດສີເມືອງນີ້ແມ່ນຕັ້ງຢູ່ບ້ານສີເມືອງຫັ້ນເລີຍເນາະ, ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຖະໜົນກໍແມ່ນຖະໜົນສາມແສນໄທ, ຖະໜົນສາມແສນໄທເປັນຢູ່ໃຈກາງນະຄອນຫຼວງວຽງຈັນນັ້ນແຫຼະ. ຖ້າຜູ້ໃດກາຍໄປກາຍມາ ກະຊິຮູ້ກະຊິເຫັນກັນດີ, ໂດຍສະເພາະຊາວລາວທີ່ວ່າອາໄສຢູ່ນະຄອນຫຼວງວຽງຈັນ. ອັນນີ້ແມ່ນດ້ານໜ້າຂອງວັດສີເມືອງເນາະ, ຢູ່ດ້ານໜ້າປະຕູໂຂງໃຫຍ່ເລີຍ. ທາງດ້ານໜ້າກໍຈະມີຮູບປັ້ນຂອງຍັກເນາະ, ທັງເບື້ອງຊ້າຍ ແລະ ເບື້ອງຂວາເນາະ. ກະເປັນຍັກນີ້ກະເປັນຜູ້ເຝົ້າປົກປັກຮັກສາສະຖານທີ່ສັກສິດແຫ່ງນີ້ເນາະ, ເພື່ອບໍ່ໃຫ້ສິ່ງທີ່ບໍ່ດີເຂົ້າມາລົບກວນ. ເປັນຍາມ ກໍຊິວ່າເປັນຍາມເນາະ. ອັນນີ້ແມ່ນທາງດ້ານໃນ, ຄຳເກັ່ງກຳລັງເຂົ້າມາດ້ານໃນຂອງວັດສີເມືອງ, ເຊິ່ງວ່າກໍຈະເປັນເດີ່ນລານກວ້າງເນາະ. ເຮົາໄປເບິ່ງເບື້ອງຂວາກັນກ່ອນ. ເບື້ອງຂວານີ້ແມ່ນກຸຕິທີ່ເອົາໄວ້ໃຫ້ພະສົງສາມະເນນໄດ້ພັກໄດ້ຜ່ອນ ໄດ້ອາໄສຢູ່ເນາະ. ມີທັງເກົ່າ ແລະ ມີທັງໃໝ່ເນາະ, ຄືເພິ່ນທາສີໃໝ່ ແລ້ວກະມີທັງພວມກຳລັງບຳລຸງຮັກສາກໍ່ສ້າງຢູ່ ເຕີມແຕ່ງຢູ່ກໍມີເນາະ. ອັນດ້ານຂວາສຸດນັ້ນກະແມ່ນຫໍກອງເພນເນາະ, ຫໍເອົາໄວ້ຕີກອງ ຕີກອງເພນແດ່ ຕີກອງເອົາໄວ້ເຮັດບຸນເຮັດສິນ ແລະ ກະມີຮູບປັ້ນພະຍານາກເນາະ ຢູ່ດ້ານເບື້ອງຂວາມື. ບັນຍາກາດຕອນນີ້ກະຍັງເປັນບັນຍາກາດທີ່ວ່າບໍ່ທັນມີຄົນຫຼາຍ. ປົກກະຕິນີ້ຄົນຈະມາຫຼາຍ, ເປັນນຳຄຳເກັ່ງມາເຊົ້າແດ່ມື້ນີ້. ຕອນນີ້ເວລາກໍປະມານ 6 ໂມງເຊົ້າ ໂມງປາຍໜ້ອຍໜຶ່ງຂອງມື້ວັນເສົາ. ອັນນີ້ແມ່ນທາງດ້ານຊ້າຍ ພີ່ນ້ອງ, ທາງດ້ານຊ້າຍນີ້ກໍແມ່ນສາລາທີ່ວ່າເອົາໄວ້ໃຫ້ກັບອອກຕົນຍາດໂຍມທີ່ວ່າມາເຮັດພິທີກຳຕ່າງໆ ໂດຍສະເພາະການບະ ການແກ້ບະ ການສະເດາະເຄາະ ການເສຍເຄາະ ການສູດລົດນ້ຳແກ້ຊວຍ ອີ່ຫຍັງຕ່າງໆເນາະ, ກໍຈະແມ່ນມາຢູ່ທີ່ບູຊາເອົາວັດຖຸອຸປະກອນຢູ່ທີ່ແຫ່ງນີ້ເນາະ. ກໍຈະປະກອບມີຕົ້ນເຜິ້ງນ້ອຍເນາະ, ທີ່ຄຳເກັ່ງເຫັນມີຕົ້ນເຜິ້ງນ້ອຍ ມີໝາກເບັງເນາະ, ມີໝາກເບັງເອົາໄວ້ບູຊາ, ມີດອກດາວເຮືອງ, ດອກດາວເຮືອງນີ້ກໍເອົາໄວ້ໃສ່ຂັນ ຂັນຫ້າ ຂັນແປດ ກໍວ່າກັນໄປ, ມີຕົ້ນໂພເງິນ ຕົ້ນໂພຄຳຢູ່ໃນນັ້ນ. ແລະ ສຳລັບການຈະເອົາອຸປະກອນນີ້ໄປບູຊານັ້ນ ທຸກຄົນຕ້ອງໄດ້ ຊິຖາມວ່າເທົ່າໃດ ບໍ່ໄດ້ວ່າເທົ່າໃດເນາະ, ແລ້ວແຕ່ໃຈສັດທາຂອງແຕ່ລະຄົນແຕ່ລະທ່ານເອງເນາະ. ເພິ່ນກໍຂຽນໃສ່ເລີຍວ່າ ທ່ານບູຊາເອົາດອກໄມ້ທຽນແລ້ວ ກະລຸນາປ່ອນເງິນລົງໃສ່ຕູ້ບໍລິຈາກດ້ວຍມືທ່ານເອງ. ບໍ່ໄດ້ມີຜູ້ໃດກຳນົດລາຄາ, ແລ້ວແຕ່ສັດທາຂອງພວກເຮົາ ກໍຈະປ່ອນລົງຕູ້ນີ້ ເປັນຕູ້ຮັບບໍລິຈາກ ເພື່ອເປັນຊ່ວຍເນາະ ຊ່ວຍຄ່າໃຊ້ຈ່າຍຕ່າງໆຂອງວັດ ກໍເປັນຕົ້ນກໍແມ່ນຄ່າຂີ້ເຫຍື້ອ ຄ່າໄຟ ຄ່ານ້ຳ ແລະ ລາຍຈ່າຍອັນອື່ນໆເນາະ ກໍຈະແມ່ນອາໄສຈາກນີ້ເນາະ. ຫຼາຍຄົນວ່າ ຊິເກັບແພງບໍ່ ຄ່າດອກໄມ້ທູບທຽນ ແລ້ວແຕ່ໃຈສັດທາຂອງຕົນເອງ. ອັນນີ້ແມ່ນທາງດ້ານຂ້າງທີ່ວ່າຄຳເກັ່ງວ່າໄປເນາະ ມີດອກໄມ້ບູຊາ ແລ້ວກໍຕ້ອງໄດ້ມາເຮັດພິທີກຳຕ່າງໆ ແມ່ນຢູ່ສະຖານທີ່ແຫ່ງນີ້. ອັນນີ້ແມ່ນສາລາ ສາລາທີ່ວ່າເອົາໄວ້ໃຫ້ຄູບາພະສົງ ເພິ່ນຈະລົງມາເຮັດພິທີກຳຕ່າງໆ ບໍ່ວ່າຈະເປັນການສະເດາະເຄາະ ການສູດລົດນ້ຳ ການສູດມົງຄົນອີ່ຫຍັງຕ່າງໆ. ຜູ້ໃດທີ່ວ່າມາເຮັດວຽກພິທີກຳກໍຈະມາເຮັດຢູ່ຈຸດນີ້ເນາະ, ສະຖານທີ່ນີ້ທາງວັດແມ່ນເພິ່ນກຽມໄວ້ໃຫ້. ແລ້ວກໍຕໍ່ໄປນັ້ນແມ່ນກຸຕິຂອງພະສົງສາມະເນນ ທີ່ວ່າເພິ່ນອາໄສເນາະ ອາໄສຫຼັບອາໄສນອນຢູ່ຫັ້ນແຫຼະ. ອັນນັ້ນແມ່ນສິມໃຫຍ່ຂອງວັດສີເມືອງ. ດຽວເຮົາຈັກໜ້ອຍຄ່ອຍໄປເບິ່ງ, ເຮົາໄປເບິ່ງສະຖານທີ່ທຳອິດກັນກ່ອນ. ສະຖານທຳອິດນີ້ແມ່ນກອງພະລານຫີນເກົ່າ, ກອງຫີນເກົ່າເນາະ, ກອງຫີນເກົ່າກອງນີ້ນີ້ເປັນ ຄັນຊິເວົ້ານີ້ ແມ່ນມີມາກ່ອນວັດສີເມືອງອີກເນາະ, ກໍຄືຊາວເມືອງສະໄໝແຕ່ກີ້ ເພິ່ນກໍໄດ້ສ້າງກອງຫີນເກົ່ານີ້ເປັນທີ່ສັກກາລະບູຊາ. ແຕ່ກີ້ຍັງບໍ່ມີວັດໃດ ຍັງບໍ່ມີວັດເນາະ ເພິ່ນມີແຕ່ກອງຫີນເກົ່ານີ້ເປັນບ່ອນສັກກາລະບູຊາ ແລະ ດ້ານໜ້າກໍມີພະພຸດທະຮູບອົງໃຫຍ່ປາງຫ້າມຍາດຢືນສະຫງ່າຢູ່ເນາະ ແລະ ກໍມີທາງດ້ານຂວາກໍແມ່ນຮູບປັ້ນພະສັງກະຈາເນາະ ພະສັງກະຈາສີທອງ ອຸ້ມໄຫສອງໜ່ວຍ ມີຍາແມ່ທໍລະນີເນາະ ທີ່ວ່າທາງດ້ານໜ້າ ແລະ ກໍມີອີ່ຫຍັງອັນນີ້ ອັນນີ້ແມ່ນຮູບປັ້ນນາງຟ້າ ແມ່ນແລ້ວ ນາງຟ້າຂີ່ເສືອ ແລະ ກໍຮູບປັ້ນພະຍາຄຸດສີຂຽວ ປາກແດງ ຢືນສະຫງ່າປົກປັກຮັກສາເນາະ. ຄຳເກັ່ງເຂົ້າມາໃນວັດກໍເຫັນຮູບປັ້ນພະຍານາກທາງດ້ານໜ້າເນາະ ແລະ ກໍຮູບປັ້ນພະຍາຄຸດຢູ່ທາງດ້ານນີ້. ຄຳເກັ່ງມີໄອເດຍນະ ດຽວຄລິບຕໍ່ໄປຊິເລົ່າເລື່ອງປະຫວັດຄວາມເປັນມາລະຫວ່າງພະຍາຄຸດກັບພະຍານາກມີຄືແນວໃດ. ແຕ່ວ່າຕອນນີ້ເຂົ້າໄປເບິ່ງກອງຫີນຢູ່ທີ່ວັດສີເມືອງກັນກ່ອນ. ກ່ອນຈະເຂົ້າເພິ່ນມີອີ່ຫຍັງນີ້ ເພິ່ນຂຽນວ່າ ມີສິ້ນໃຫ້ເຊົ່າ. ໂອ້ ສຳລັບຜູ້ຍິງທີ່ວ່ານຸ່ງເຄື່ອງສັ້ນ ຫຼືວ່ານຸ່ງໂສ້ງບໍ່ສຸພາບຫັ້ນນະ ກ່ອນຈະເຂົ້າມາໃນນີ້ໄດ້ ເປັນສະຖານທີ່ສັກສິດທາງດ້ານພຸດທະສາສະໜານີ້ ກໍຈະຕ້ອງໄດ້ໃສ່ສິ້ນເນາະ ກໍຕ້ອງໄດ້ໃສ່ສິ້ນ. ອັນນີ້ຄຳເກັ່ງເຂົ້າມາດ້ານໃນ ກໍແມ່ນເບື້ອງຊ້າຍມື ເບື້ອງຊ້າຍມືນີ້ແມ່ນຫໍສານພະພູມ ທີ່ເອົາໄວ້ໃຫ້ຄົນມາສັກກາລະບູຊາ ມີສານພະພູມ ແລ້ວກໍມີພະພຸດທະຮູບຫຼາຍອົງ ຕັ້ງຢູ່ທາງຖານດ້ານລຸ່ມນີ້ເນາະ ເປັນພະພຸດທະຮູບປາງສະມາທິເນາະ ປາງສະມາທິຄືກັນເປັນສ່ວນໃຫຍ່. ແລ້ວກໍຕອນນີ້ກໍເລີ່ມມີອອກຕົນຍາດໂຍມທີ່ວ່າເພິ່ນມາສັກກາລະບູຊາກັນແລ້ວເນາະ. ອັນນີ້ເປັນທາງດ້ານໃນ ທາງດ້ານໃນຂອງກອງຫີນທີ່ວ່າໃຫ້ຄົນບູຊາເນາະ. ບາງຄົນກໍຈະບູຊາຢູ່ນີ້ເລີຍ ບາງຄົນກໍຈະໄປບູຊາຢູ່ທີ່ທາງດ້ານໃນເດ້. ອັນນີ້ກໍແມ່ນກອງຫີນທີ່ຄຳເກັ່ງວ່າໄປເນາະ ມີທັງ ມີມ້າລາຍ ດຽວ ມີມ້າລາຍ ມີ ອັນນີ້ແມ່ນຮູບປັ້ນເໝືອນ ນີ້ແມ່ນອອກຕົນຍາດໂຍມເພິ່ນມາເຮັດພິທີບູຊາເນາະ. ບາງຄົນກໍມາຂໍພອນ ແກ້ບາກແກ້ບົນກັນໄປ. ຄຳເກັ່ງຈະບໍ່ເວົ້າຫຼາຍ ດຽວມັນຈະລົບກວນເພິ່ນ. ຄຳເກັ່ງຊິເວົ້າເລື່ອງປະຫວັດຄວາມເປັນມາຂອງວັດສີເມືອງສູ່ພີ່ນ້ອງຟັງເນາະ. ເຊິ່ງວ່າວັດສີເມືອງນີ້ນະ ສ້າງຂຶ້ນຕັ້ງແຕ່ສະໄໝ ສ້າງຂຶ້ນພ້ອມກັບນະຄອນຫຼວງວຽງຈັນຫັ້ນແຫຼະເນາະ 450 ກວ່າປີກ່ອນເນາະ. ຫວ່າງໜຶ່ງນະຄອນຫຼວງວຽງຈັນ 450 ປີ ປີໃດກໍບວກໃສ່ເນາະ 450 ກວ່າປີແລ້ວ ວັດສີເມືອງນີ້ສ້າງຕັ້ງຂຶ້ນມາເນາະ ໂດຍການນຳພາຂອງເຈົ້າເມືອງ ເຈົ້າເມືອງທີ່ວ່າປົກຄອງເມືອງໃນເມື່ອນັ້ນກັບຊາວບ້ານເນາະ ວັດສີເມືອງນີ້. ແລ້ວກໍໃນສະໄໝແຕ່ກີ້ມີຄວາມເຊື່ອ ກໍຄືເປັນຄວາມເຊື່ອແບບລັກສະນະເຊື່ອຖືພາມແດ່ ເຊື່ອຖືຜີແດ່ໃນການກໍ່ສ້າງນະ. ການກໍ່ສ້າງເທື່ອທຳອິດນີ້ເພິ່ນຈະເອົາເຂດ ຂອບເຂດແຖວນີ້ນີ້ນະ ສ້າງເປັນເສົາຫຼັກເມືອງ ເພິ່ນຊິສ້າງເສົາຫຼັກເມືອງ ໂດຍມີພິທີກຳກໍຄືວ່າຂຸດຂຸມກວ້າງ 4 ແມັດ ເລິກ 4 ແມັດ ກວ້າງ 4 ແມັດ ເລິກ 4 ແມັດເນາະ. ແລ້ວກະໃນພິທີກຳກ່ອນຈະຝັງເສົານັ້ນ ຕ້ອງມີຊີວິດມະນຸດເນາະ ຊີວິດມະນຸດທີ່ວ່າເສຍສະຫຼະຊີວິດຕົນເອງເພື່ອມາເປັນຜີເຝົ້າເສົາຫຼັກເມືອງ ເປັນສິ່ງສັກສິດຫັ້ນແຫຼະ ໃນຄວາມເຊື່ອໃນເມື່ອນັ້ນເນາະ. ຄຳເກັ່ງກໍຈະອະທິບາຍໄປພ້ອມແລ້ວ ໃຫ້ພີ່ນ້ອງໄດ້ເຫັນບັນຍາກາດໂດຍລວມເລີຍເນາະ. ຫຼັງຈາກນັ້ນເຈົ້າເມືອງກໍປະກາດອອກໄປ ຕີຄ້ອງຮ້ອງປ່າວໃຫ້ທຸກໆຄົນ ຜູ້ໃດທີ່ວ່າມີແນວຄິດຢາກຈະເສຍສະຫຼະຊີວິດຕົນເອງ ມາປົກປັກຮັກສາເສົາຫຼັກເມືອງເນາະ ກໍບອກອອກໄປໃຫ້ກັບຊາວເມືອງຮູ້. ໃນເຂດເມືອງກໍບໍ່ມີຜູ້ໃດທີ່ຈະຂັນອາສາ ເຈົ້າເມືອງກໍເລີຍບອກວ່າ ເຈົ້າເມືອງກໍເລີຍບອກວ່າ ໃຫ້ໄປແຈ້ງຂ່າວຕື່ມຢູ່ນອກໝູ່ບ້ານເນາະ ບໍ່ຕ້ອງແຈ້ງໃນເມືອງ. ບັນດາເສນາອາມາດກໍອອກໄປນອກເມືອງ ກໍອອກໄປນອກເມືອງ ແລ້ວກໍໄປແຈ້ງໄປແຕ່ລະບ້ານ ໄປແຕ່ລະບ້ານ ແຕ່ລະບ້ານ ຈົນຂ່າວດັ່ງກ່າວນີ້ໄປຮອດຫູຜູ້ຍິງຄົນໜຶ່ງ ຊື່ວ່ານາງສີເນາະ. ຕອນນັ້ນລາວກໍຖືພາໄດ້ 3 ເດືອນ ລາວກໍໄດ້ຍິນຂ່າວຕ່າງໆ ແລ້ວລາວກໍເກີດມີຄວາມສົນໃຈທີ່ຈະມາຮ່ວມພິທີກຳດັ່ງກ່າວ. ລາວກໍໄດ້ເດີນທາງມາຕັ້ງແຕ່ເຊົ້າເທົ່າຄ່ຳ ເປັນເວລາມື້ໜຶ່ງເຕັມໆ ຈົນມາຮອດສະຖານທີ່ດັ່ງກ່າວ. ພໍມາຮອດແລ້ວ ລາວກໍໄດ້ຍ່າງອ້ອມຂຸມເນາະ ສາມຮອບ ແລ້ວກໍໄດ້ໂດດລົງໄປໃນກາງຂຸມນັ້ນ. ຜູ້ທີ່ເຮັດພິທີກຳກໍເຂົ້າໃຈແລ້ວວ່າແມ່ນເພິ່ນຊິເສຍສະຫຼະຊີວິດຕົນເອງ ເພື່ອປົກປັກຮັກສາສະຖານທີ່ແຫ່ງນີ້ ເສົາຫຼັກເມືອງແຫ່ງນີ້. ຜູ້ທີ່ເຮັດພິທີກຳກໍເລີຍຖາມວ່າ ຍາແມ່ ຍາແມ່ ເວລາຍາແມ່ມັກສັນຫຍັງ ວ່າຊັ້ນເດ້. ມັກສັນ ເພິ່ນກໍຕອບວ່າມັກສັນໝາກພ້າວຫອມກັບໝາກກ້ວຍຫອມເນາະ ໝາກພ້າວຫອມກັບໝາກກ້ວຍຫອມ. ຫຼັງຈາກນັ້ນໃນພິທີກຳ ນອກຈາກຝັງຄົນແລ້ວ ກໍຍັງໄດ້ຝັງມ້າອີກໂຕໜຶ່ງ ກໍເປັນມ້າຂາວ ແຕ່ວ່າຝັງມ້າໂຕໃຫຍ່ຫຼາຍ ຝັງໄດ້ແຕ່ເຄິ່ງໂຕເນາະ. ແລ້ວຫຼັງຈາກນັ້ນໃນພິທີກຳກໍໄດ້ຖົມທັງຄົນ ແລະ ມ້າ ແລ້ວກໍສ້າງເປັນເສົາຫຼັກເມືອງ ແລ້ວກໍສ້າງຕັ້ງເປັນເສົາຫຼັກເມືອງ. ສ່ວນຊື່ວ່າ ຄຳວ່າສີນີ້ກໍເປັນຊື່ຄົນແດ່ ແລ້ວກໍເປັນຊື່ທີ່ວ່າພາສາລາວນິຍົມໃຊ້ແດ່ ເພາະວ່າມີຄວາມໝາຍທີ່ດີ. ຄຳວ່າສີນະເນາະ ເປັນຄວາມໝາຍທີ່ດີ ກໍຄືເຮົາກໍຈະໄດ້ຍິນໃນພິທີບາສີສູ່ຂວັນຕ່າງໆ ວ່າສີ ສີ ສີ ອີ່ຫຍັງຫັ້ນນະ ແບບນີ້ຫັ້ນນະເນາະ. ອັນນີ້ກໍເປັນປະຫວັດຄວາມເປັນມາຂອງວັດສີເມືອງ ເຊິ່ງວ່າວັດສີເມືອງນີ້ກໍມີຄວາມໝາຍຄວາມສຳຄັນ ຄືຄຳເກັ່ງວ່າໄປແລ້ວ ນອກຈາກເປັນທີ່ສັກກາລະບູຊາແລ້ວ ຍັງເປັນສະຖານທີ່ສຶກສາຂໍ້ມູນປະຫວັດສາດດ້ານຕ່າງໆ ບໍ່ວ່າຈະເປັນນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຖ້າວ່າຜູ້ໃດມີໂອກາດເນາະ ຄົນລາວ ຖ້າວ່າໄດ້ມາຢາມນະຄອນຫຼວງ ເຂົາກໍຈະມາທ່ຽວ ມາຊົມ ມາສັກກາລະບູຊາ ເພື່ອໃຫ້ເປັນສິລິມົງຄົນໃຫ້ກັບໂຕເຂົາເຈົ້າເອງເນາະ. ອັນນີ້ກໍເປັນຮູບປັ້ນເໝືອນຍາແມ່ສີເມືອງເນາະ ໃນກິລິຍາອິລິຍາບົດຕ່າງໆເນາະ ມີການຢືນຖືໝາກເບັງ ມີການນັ່ງພັບພຽບ ແລະ ທາງຫຼັງກໍມີພະພຸດທະຮູບ ທີ່ວ່າຊາວບ້ານມີໃຈສັດທາເອົາມາວາງ ເອົາມາປະທັບຢູ່ສະຖານທີ່ແຫ່ງນີ້. ນັ້ນກໍແມ່ນປະຫວັດຄວາມເປັນມາ. ແລະ ນອກຈາກນີ້ກໍຄືວ່າວັດສີເມືອງນີ້ ທຸກໆວັນທີ 15 ຄ່ຳເດືອນ 12 ເນາະ ທຸກໆ 15 ຄ່ຳເດືອນ 12 ໃນເດືອນລາວນີ້ນະ ກໍຈະມີພິທີແຫ່ປາສາດເຜິ້ງຈາກວັດສີເມືອງນີ້ໄປວັດທາດຫຼວງເນາະ. ອັນນັ້ນກໍເປັນຄືປະຫວັດຄວາມເປັນມາໂດຍຫຍໍ້ ທີ່ຄຳເກັ່ງນຳມາເວົ້າສູ່ກັບພີ່ນ້ອງພວກເຮົາຟັງນຳກັນເນາະ. ອັນນີ້ກໍຄືບັນຍາກາດຕອນເຊົ້າໆ ທີ່ວ່າຢູ່ທີ່ກອງພະລານຫີນໃຫຍ່ ກອງຫີນໃຫຍ່ເນາະ ເປັນຫີນອ່ອນຫີນເກົ່າເນາະ. ຫຼາຍຄົນຍັງເຂົ້າໃຈວ່າ ກອງຫີນນີ້ແມ່ນເປັນຖົມຮ່າງຂອງຍາແມ່ສີເມືອງ. ບໍ່ແມ່ນເນາະ, ຮ່າງຂອງແມ່ສີເມືອງຢູ່ທາງໃນ ດ້ານໃນສີມ. ດຽວເຮົາເຂົ້າໄປເບິ່ງ. ກອງຫີນເກົ່າໂຕນີ້ມີມາແຕ່ກ່ອນພຸ້ນແຫຼະ. ທາງເທິງກອງຫີນໃຫຍ່ກໍມີຕົ້ນໝາກ ຕົ້ນຫຍັງ ຕົ້ນມະຂາມປ້ອມ ຄິດວ່າເນາະ. ມີຕົ້ນໄມ້ໃຫຍ່ ເພາະເປັນກອງຫີນເກົ່າ. ອັນນັ້ນກໍແມ່ນບັນຍາກາດທາງດ້ານໃນຂອງກອງຫີນເກົ່າ ເຊິ່ງວ່າອອກຕົນຍາດໂຍມ ເພິ່ນກໍຈະມາບູຊາຢູ່ທາງດ້ານນອກນີ້ກໍໄດ້ ຫຼືວ່າໄປບູຊາຢູ່ທາງດ້ານໃນກໍໄດ້. ແລະ ສະຖານທີ່ຕໍ່ໄປທີ່ພວກເຮົາຈະໄປເບິ່ງກໍຄືເປັນດ້ານສິມໃຫຍ່ຂອງວັດສີເມືອງເນາະ, ເຊິ່ງວ່າດ້ານສິມນີ້ກໍ ໂອ້ ກວ້າງໃຫຍ່ເຕີບພີ່ນ້ອງ. ທາງໃນດ້ານສິມນີ້ມັນແບ່ງອອກເປັນສອງຫ້ອງສອງລັອກເນາະ, ສອງຫ້ອງສອງລັອກ ກໍຄືວ່າລັອກທີໜຶ່ງເປັນໂຖງໃຫຍ່, ຫ້ອງທຳອິດນີ້ກໍເປັນໄວ້ເປັນທີ່ໃຫ້ກັບອອກຕົນຍາດໂຍມມາສັກກາລະບູຊາ ບູຊາພະພຸດທະເຈົ້າເນາະ, ເຮັດພິທີມັດແຂນ ມັນກໍມີພິທີມັດແຂນ ຫຼືວ່າມີພິທີສ່ຽງໂຊກອີ່ຫຍັງຕ່າງໆ. ດຽວພວກເຮົາເຂົ້າໄປເບິ່ງບັນຍາກາດດ້ານໃນນຳກັນ. ແຕ່ວ່າກ່ອນຈະໄປເບິ່ງດ້ານໃນ ເບິ່ງບັນຍາກາດລວມໆກ່ອນ ບໍລິເວນດ້ານນອກວັດ. ອັນນີ້ແມ່ນດ້ານນອກວັດ, ທາງດ້ານນັ້ນກໍຈະມີຮູບປັ້ນຂອງຍັກເນາະ ໃນທ່ານັ່ງຢູ່. ບັນຍາກາດຕອນນີ້ກໍແມ່ນຕອນເຊົ້າເນາະ, ຄົນກໍຈະຍັງບໍ່ຫຼາຍ, ເຊິ່ງວ່າປົກກະຕິແລ້ວກໍຈະມີທັງນັກທ່ອງທ່ຽວທັງພາຍໃນທັງຕ່າງປະເທດນີ້ຈະແວະມາຫຼາຍ, ຈະແວະມາຫຼາຍ. ໄປເບິ່ງດ້ານ ອັນນັ້ນເຂົ້າໃຈວ່າແມ່ນສາລາໃຫຍ່ ສາລາໃຫຍ່ທີ່ວ່າເອົາໄວ້ເຮັດພິທີກຳທາງດ້ານພຸດທະສາສະໜາ, ໂດຍສະເພາະກໍແມ່ນການຕັກບາດ ຢາດນ້ຳຕາມຮີດຄອງປະເພນີເນາະ. ເຮົາໄປເບິ່ງຢູ່ສະຖານທີ່ແຫ່ງນັ້ນກັນກ່ອນ ແລ້ວຄ່ອຍເຂົ້າໄປເບິ່ງສິມດ້ານໃນ. ທາງດ້ານສາລາໃຫຍ່ເບື້ອງຊ້າຍກໍຈະມີຮູບປັ້ນຍັກ ພີ່ນ້ອງເຫັນນຳກັນເນາະ, ມີຮູບປັ້ນຍັກ ມີຮູບປັ້ນເທວະດາ, ຮາວຂັ້ນໄດກໍຈະແມ່ນຮູບປັ້ນພະຍານາກ, ມີຊ້າງເຜືອກ ມີມ້າ ມີໂຕມ້າ. ວັດສີເມືອງນີ້ຈະມີຮູບມ້າຫຼາຍ ເພາະວ່າຕິດພັນກັບວັດສີເມືອງ ທີ່ວ່າຄຳເກັ່ງອະທິບາຍໄປເມື່ອກີ້ນີ້ວ່າ ໃນການພິທີຝັງເສົາຫຼັກເມືອງນະ ມີຮູບປັ້ນຊ້າງເຜືອກ ມີຮູບປັ້ນພະພຸດທະຮູບອົງໃຫຍ່. ອັນນີ້ກໍແມ່ນເທວະດາ ເທວະດາເນາະ ທີ່ວ່າປົກປັກຮັກສາ ແລ້ວກໍມີ ມີອັນນ່າ ຮາວຂັ້ນໄດ ຊຶ່ງວ່າເປັນພະຍານາກ. ແຕ່ລະວັດນີ້ກໍຈະມີຮາວຂັ້ນໄດນີ້ເປັນພະຍານາກ ຮາວຂັ້ນໄດແດ່ ປະຕູໂຂງແດ່ ທີ່ວ່ານິຍົມກໍ່ສ້າງໃນລັກສະນະດັ່ງກ່າວ ເພາະວ່າພະຍານາກນີ້ກໍຕິດພັນກັບສາສະໜາພຸດເຮົາເນາະ. ອັນນີ້ແມ່ນບັນຍາກາດດ້ານນອກຂອງສິມໃຫຍ່ວັດສີເມືອງ ຊຶ່ງຈັກໜ້ອຍຄຳເກັ່ງຊິພາເຂົ້າໄປເບິ່ງເນາະ. ແລະ ຕອນນີ້ຄຳເກັ່ງກຳລັງຈະເຂົ້າໄປເບິ່ງທາງດ້ານໃຫຍ່ຂອງສິມໃຫຍ່ວັດສີເມືອງເນາະ. ອັນນີ້ແມ່ນບັນຍາກາດທາງດ້ານນອກເນາະ. ໂອ້ ໃຫຍ່ເນາະ ໃຫຍ່ຫຼາຍ. ກໍມີຮູບປັ້ນສິງໂຕ ສິງໂຕນ້ອຍຢູ່ທີ່ໜ້າຂັ້ນໄດເນາະ. ກໍຈະມີຕົ້ນໄມ້. ອັນນີ້ແມ່ນທາງດ້ານໃນ. ດຽວພວກເຮົາໄປເບິ່ງພ້ອມກັນເລີຍເນາະ. ກໍຈະແບ່ງອອກເປັນສອງຫ້ອງ ຄືທີ່ຄຳເກັ່ງອະທິບາຍໄປ. ຫ້ອງທຳອິດກໍຈະເປັນໄວ້ເປັນສະຖານທີ່ສັກກາລະບູຊາພະພຸດທະຮູບເນາະ ແລ້ວກໍຈະມີອອກຕົນຍາດໂຍມມາເຮັດພິທີມັດແຂນເນາະ. ເຊິ່ງວ່າ ໂອ້ ງາມຫຼາຍ. ອັນນີ້ແມ່ນເສົາເນາະ. ສະຖາປັດຕະຍະກຳທີ່ເພິ່ນກໍ່ສ້າງນີ້ກໍເປັນລັກສະນະສື່ເຖິງປະຫວັດຄວາມເປັນມາຂອງພະພຸດທະເຈົ້າເນາະ ໃນປາງຕ່າງໆ ໃນອິລິຍາບົດຕ່າງໆ. ໂອ້ ອັນນັ້ນແມ່ນທາງດ້ານເທິງເພດານເນາະ ເປັນລັກສະນະແບບພຸດທະສາສະໜາຂອງລາວເຮົາມີຊ້າງ ເປັນການແກະສະຫຼັກໄມ້ເດີພີ່ນ້ອງ. ເປັນໄມ້ທີ່ວ່າແກະສະຫຼັກເອົາໄດ້ ບໍ່ແມ່ນໄປຕິດເອົາໄດ້ ເປັນເອົາໄມ້ມາແກະສະຫຼັກເນາະ. ແລະ ທາງດ້ານນັ້ນກໍເປັນປະຫວັດ ພຸດທະປະຫວັດ ແມ່ນແລ້ວ ພຸດທະປະຫວັດ ໄດ້ມີເລື່ອງກັນຫາສາລີ ອັນນັ້ນນະ ຂ້າພະເຈົ້າຈື່ໄດ້ເນາະ. ພຸດທະປະຫວັດ 10 ຊາດ 10 ຊາດທີ່ວ່າກ່ອນຈະເກີດເປັນພະພຸດທະເຈົ້າຫັ້ນນະ. ດຽວມື້ໜ້າຄຳເກັ່ງຈະອະທິບາຍວ່າ 10 ຊາດມີຊາດໃດແດ່ທີ່ວ່າກ່ອນຈະເປັນພະພຸດທະເຈົ້າ. ອັນນີ້ກໍເປັນບັນຍາກາດທາງດ້ານໃນທີ່ວ່າຫ້ອງທຳອິດ ລັອກທຳອິດຢູ່ທີ່ວັດສີເມືອງເນາະ. ກໍຈະມີອາຈານເພິ່ນມັດແຂນໃຫ້ກັບອອກຕົນຍາດໂຍມ. ໃຫ້ພຸດທະຮັກສາທຸກເມື່ອທຸກຍາມ ອິນທະເຕສັງ ມຸນີເຕສັງ ອິສະວາສຸ ປັບ ໂຊກລາບລວຍລວຍ ກະປັບ ມາໂຊກມາລາບ. ສາທຸ ເຫັນບໍ່? ຜູ້ໃດທີ່ວ່າກາຍໄປກາຍມາ ກໍຈະມາສັກກາລະບູຊາເພື່ອເປັນສິລິມົງຄົນໃຫ້ແກ່ກັບຕົນເອງເນາະ. ໂດຍທີ່ວ່າມີອາຈານໃຫຍ່ເພິ່ນໃຫ້ພອນກັບບັນດາອອກຕົນຍາດໂຍມ. ຜູ້ໃດທີ່ວ່າກາຍໄປກາຍມາກໍຈະມາ ກໍບໍ່ແມ່ນແຕ່ສະເພາະຊາວລາວ ມີຊາວຕ່າງປະເທດນຳ ໂດຍກໍຈະແມ່ນພີ່ນ້ອງຊາວໄທເນາະ ທີ່ວ່າຄຳເກັ່ງເຫັນສ່ວນຫຼາຍທີ່ວ່າໄດ້ມາ. ອັນນີ້ແມ່ນຕົ້ນໂພເງິນທີ່ວ່າບັນດາອອກຕົນຍາດໂຍມເພິ່ນຈະມາເຮັດພິທີກຳຂອງພວກເພິ່ນ. ແລະ ອັນນີ້ແມ່ນ ແລະ ອັນນີ້ແມ່ນຂອງທີ່ລະລຶກ. ແມ່ມາໄຂເບິ່ງແດ່ແມ່. ເປັນຂອງລະລຶກ ເປັນຮູບປັ້ນເໝືອນນ້ອຍເນາະ ນ້ອຍໃນກອບສີ່ຫຼ່ຽມ. ທາງດ້ານລຸ່ມກໍແມ່ນຫຼຽນ ຫຼຽນເປັນຫຼຽນເພິ່ນ. ໂດຍ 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 ເຈົ້າແມ່ສີເມືອງ. ເປັນຂອງທີ່ລະລຶກ ເປັນຂອງຝາກກໍໄດ້ ຫຼືວ່າເອົາໄປບູຊາກໍໄດ້ພີ່ນ້ອງເນາະ. ຜູ້ໃດທີ່ວ່າຢູ່ໄກເນາະ ກໍຈະມີຫຼຽນ. ອັນນີ້ເປັນຫຼຽນເພິ່ນ ອັນນີ້ເປັນກະເບື້ອງຫຼັງຄາ. ເປັນກະເບື້ອງຫຼັງຄາ. ອັນນີ້ເພິ່ນເດີນຈົງກົມນີ້ ຈົງກົມ ເດີນຈົງກົມ ໃນນັ່ງສະມາທິ. ອັນນີ້ສີຂາວເນື້ອຜົງ. ອັນນີ້ອົງເໝືອນ ເພິ່ນເຮັດອອກມາໃໝ່. ເພິ່ນໃຫ້ບູຊາແນວໃດນີ້ແມ່? ອັນນີ້ນີ້ 150,000 ອັນນີ້ນີ້ 50,000 ອັນນີ້ນີ້ອົງເລັກນີ້ 30,000 ນີ້ຄື 100 ບາດ. ໂອ້ ກໍຈະແຕກຕ່າງກັນໄປເນາະ ກໍຂຶ້ນກັບວັດຖຸດິບແດ່ທີ່ວ່າ ຈຳນວນນີ້ຄື ອັນນີ້ເປັນຫຼຽນເງິນ 4,000 ບາດ ຫຼຽນເງິນສົດ ເປັນເງິນສົດເລີຍ. ມັນກໍຂຶ້ນກັບທາດແຮ່ທີ່ວ່າເພິ່ນເອົາມາກໍ່ສ້າງພີ່ນ້ອງ. ມັນກໍ ເງິນເພິ່ນກໍເອົາມາບູລະນະວັດເຮົາ. ແມ່ນໆ. ອັນນີ້ເປັນເນື້ອ ຮູບປັ້ນເໝືອນ ເປັນທອງແດງ ຮູບປັ້ນຕົວຊ້ຳ ອົງເໝືອນ. ເຈົ້າ. ອົງເໝືອນ. ອົງໃຫຍ່ເທົ່າໃດແມ່? ອັນນີ້ 4,000 ບາດ ອັນນີ້ 3,000 ບາດ ອັນນີ້ 4,000 ບາດ. ໂຕນີ້ເປັນເງິນສົດເນາະ. ໂດຍ 4,000 ບາດ. ອົງໃຫຍ່ກໍ 4,000 ບາດ. ໂດຍ. ອົງນ້ອຍນີ້ກໍແມ່ນເທົ່າໃດເກາະ? ອັນນີ້ເປັນເງິນ ອັນນີ້ 3,000. ອັນນີ້ 3,000 4,000 ເອີ ເນາະ. ເປັນເງິນລາວເຮົາ 800,000 ເປັນເງິນອັນນີ້ລ້ານສອງ. ເຈົ້າ. ເປັນເງິນອັນນີ້ລ້ານສອງ. ເປັນເງິນລາວ ເປັນເງິນໄທ. ອັນນີ້ນີ້ ຢົດນ້ຳໃບໂພນີ້ຄື 30,000. ເຈົ້າ. ອັນນີ້ນີ້ ນັ່ງສະມາທິເດີນຈົງກົມ ກະເບື້ອງຫຼັງຄາເພິ່ນ ດິນຂໍ ບໍ່ແມ່ນກະເບື້ອງ ດິນຂໍເພິ່ນເອົາລົງມາ ແລ້ວເພິ່ນເອົາກະເບື້ອງຂຶ້ນໄປ ແລ້ວເພິ່ນ ອົງໜຶ່ງ 50,000. ກະແຕກຕ່າງກັນເນາະພີ່ນ້ອງເນາະ. ຜູ້ໃດທີ່ມີເງື່ອນໄຂ ຢ່າລືມ ຖ້າຢາກໄດ້ໄປບູຊາ ເພື່ອເປັນສິລິມົງຄົນຢູ່ເຮືອນຢູ່ຊານກັບຕົນເອງ ຫຼືໄປຝາກພີ່ຝາກນ້ອງທີ່ວ່າຢູ່ໄກ ກະໄດ້ເຊັ່ນດຽວກັນເນາະ. ມາວັດສີເມືອງກະຈະມີຂອງທີ່ລະລຶກຕິດໄມ້ຕິດມືໄປ. ເງິນຄຳກຳແກ້ວກະຄືເພິ່ນມາບູລະນະວັດເຮົາເອງລູກ. ເອີ ບໍ່ໄດ້ເອົາໄປໃສເທື່ອ. ແມ່ນແລ້ວເນາະ. ບູລະນະວັດເຮົາໃຫ້ຈົບໃຫ້ງາມ ແຂກໄປໄທມາ. ເຈົ້າ. ເອີ ເພິ່ນຂຶ້ນມາຫາໄດ້ເດ້. ຂອບໃຈແມ່ ຂອບໃຈແມ່. ດຽວມີຫຼາຍໆຮ້ອຍຫຼາຍຄົນເບິ່ງຄລິບນີ້ແລ້ວເຂົາຊິນຳມາ. ຂອບໃຈແມ່ ຂອບໃຈແມ່. ໂດຍ ໂດຍ. ຂອບໃຈ. ອັນນີ້ກໍເປັນບັນຍາກາດທາງດ້ານຫ້ອງທຳອິດ ທີ່ວ່າຄືຄຳເກັ່ງແນະນຳໄປເປັນບ່ອນສະຖານທີ່ສັກກາລະບູຊາເນາະ ແລ້ວກໍມີການເຮັດພິທີມັດຄໍຕໍ່ແຂນເນາະ ເພື່ອເປັນສິລິມົງຄົນໃຫ້ກັບຕົວເອງ. ດຽວຈັກໜ້ອຍຄຳເກັ່ງຊິພາເຂົ້າໄປເບິ່ງທາງດ້ານໃນເນາະ. ແລະດ້ານນີ້ກໍມີຮູບ ເປັນສະຖານທີ່ເອົາໄວ້ໃຫ້ກັບອອກຕົນຍາດໂຍມໄດ້ສັກກາລະບູຊາເນາະ ກໍມີພະພຸດທະຮູບ. ໂຕນີ້ແມ່ນບ່ອນສ່ຽງພະ ໂຕນີ້ແມ່ນບ່ອນສ່ຽງພະເນາະ ໂຕນີ້ແມ່ນບ່ອນສ່ຽງພະ. ຜູ້ໃດທີ່ວ່າຢາກມາຂໍພອນ ກໍຈະຍົກພະນີ້ ຖ້າສຳເລັດກໍສາມຄັ້ງ. ອັນນີ້ແມ່ນບ່ອນສ່ຽງສີ ອັນນີ້ແມ່ນບ່ອນສ່ຽງສີ. ດຽວຄຳເກັ່ງຈະເຂົ້າໄປເບິ່ງອີກຫົກລັອກດ້ານໃນ ທາງໃນວັດ ທາງໃນຫ້ອງຂອງວັດສີເມືອງ ວ່າມີລັກສະນະຄືແນວໃດເນາະ. ຄືຄຳເກັ່ງໄດ້ບອກອອກໄປແລ້ວວ່າແບ່ງອອກເປັນສອງຫ້ອງສອງລັອກ. ຫ້ອງທີໜຶ່ງ ອັນນີ້ເປັນຫ້ອງທາງດ້ານໃນ ກໍຈະມີພະພຸດທະຮູບຫຼາຍໆອົງເນາະ ຫຼາຍໆອົງທີ່ວ່າປະທັບຢູ່ນີ້ເນາະ. ທາງວັດເພິ່ນກໍໄດ້ຈັດສັນມາ. ໂອ້ ງາມພີ່ນ້ອງ ງາມ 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 ງາມ. ອັນນີ້ມັນທາງດ້ານຫຼັງຄາ ຫຼັງຄາຍັງເປັນຫຼັງຄາເກົ່າຢູ່ ຫຼັງຄາຍັງເປັນຫຼັງຄາເກົ່າຢູ່ເນາະ ແມ່ນບໍ່? ມານິມົນຂ້ານ້ອຍ ມາອະທິບາຍໜ້ອຍໜຶ່ງ ຫຼັງຄາເກົ່າແນວໃດ? ເປັນຫຼັງຄາເກົ່າແຕ່ກ່ອນ. ຍັງບໍ່ໄດ້ບູລະນະເນາະ ຍັງບໍ່ໄດ້ປ່ຽນ ແຕ່ວ່າຄັນຮົ່ວຄັນຫຍັງເພິ່ນກະແປງຢູ່ເນາະ. ປະມານປີໜ້າ ປະມານປີໜ້າ ມີແຜນການວ່າຊິປ່ຽນ. ເຈົ້າ ເອົາ ຂໍໃຫ້ເພິ່ນສຳເລັດເດີ ສາທຸ. ອັນນີ້ກໍເປັນທາງດ້ານໃນ. ໂອ້ ພີ່ນ້ອງ ທາງດ້ານເທິງນັ້ນ ເຫັນບໍ່ ສີຄຳຫັ້ນ ມີຜ້າອ້ອມນະ ອັນນັ້ນແມ່ນເສົາຫຼັກເມືອງເດີ ເສົາຫຼັກເມືອງທີ່ວ່າຕັ້ງແຕ່ພຸ້ນແຫຼະ ທີ່ຄຳເກັ່ງອະທິບາຍຢູ່ທີ່ດ້ານນອກ. ເສົາຫຼັກເມືອງແມ່ນຢູ່ທາງດ້ານໃນນີ້ເນາະ ແລ້ວກໍອ້ອມຮອບນີ້ກໍຈະມີພະພຸດທະຮູບ ອັນນີ້ພະສີວະລີເນາະ ພະສີວະລີທາງດ້ານຊ້າຍຂວາ. ໂອ້ ມີຫຼາຍໆປາງເນາະ. ທາງດ້ານນີ້ກໍມີພະພຸດທະຮູບ ເປັນຢູ່ໃນສິມໃຫຍ່ເລີຍເດີພີ່ນ້ອງ ຢູ່ໃນສິມໃຫຍ່ເລີຍ. ເບິ່ງບັນຍາກາດນຳກັນ ເຫັນບໍ່? ນີ້ຈະມີພະພຸດທະຮູບ ແລະ ອັນທາງດ້ານນີ້ກໍຈະມີຮູບປັ້ນ ຮູບປັ້ນທີ່ວ່າເຮັດຈາກໄມ້ເໝືອນເນາະ ຍ່າແມ່ສີເມືອງເນາະ. ໄຟກໍຈະມືດໆແດ່ ເພາະວ່າບັນຍາກາດ ເພາະວ່າຫຼັງຄາກໍຈະເປັນສີໄມ້ເກົ່າເດ້ ຫຼັງຄາເປັນສີໄມ້ເກົ່າກໍຈະມືດໆ ແຕ່ວ່າກໍເຫັນດີຢູ່ ບໍ່ເປັນຫຍັງ. ດຽວເຮົາເຂົ້າໄປເບິ່ງທາງດ້ານຟາກຊ້າຍເນາະ. ອັນນີ້ກໍຈະມີຕູ້ບໍລິຈາກເດີ ຕູ້ບໍລິຈາກນີ້ເປັນຕູ້ເຊັບໄປພ້ອມເລີຍເນາະ ເປັນຕູ້ເຊັບ. ຜູ້ໃດທີ່ມີໃຈສັດທາກໍຢ່າລືມມາບໍລິຈາກ. ອັນນີ້ກໍຄືຂັນທີ່ວ່າເອົາໄວ້ບູຊາເນາະ ແກ້ບາບແກ້ບຸນ. ແມ່ນລະນີ້ ໝາກພ້າວຫອມ ໝາກພ້າວຫອມ ໝາກກ້ວຍຫອມ. ອັນນີ້ແມ່ນຄຳໄຫວ້ຫຼັກເມືອງ ເອົາໄຫວ້ຫຼັກເມືອງ. ໂຕນີ້ມີຄຳເຕືອນ ເພິ່ນວ່າຫຍັງອັນນີ້? ທ່ານບູຊາ ຫຼື ແກ້ບາບແລ້ວ ບໍ່ຄວນປະເງິນໄວ້ຕາມຂັນ ກະລຸນາປ່ອນໃສ່ຕູ້. ໂອ້ ເນາະ ບູຊາແລ້ວໃຫ້ປ່ອນໃສ່ຕູ້ ເພື່ອປ້ອງກັນຜູ້ທີ່ບໍ່ຫວັງດີເນາະ. ອັນນີ້ກໍແມ່ນທາງດ້ານຊ້າຍເນາະ. ໂອ້ ອັນນີ້ແມ່ນສຽນ ອັນນີ້ແມ່ນຮູບມ້າ ອັນນີ້ແມ່ນສຽນຂອງພະກະບິນລະພົມບໍ່? ແມ່ນແລ້ວ ທີ່ວ່າເຮັດບຸນຫົດນ້ຳເດ້ເນາະ. ມີເລື່ອງຕຳນານຂອງບຸນຫົດນ້ຳ. ດຽວຄຳເກັ່ງຊິອະທິບາຍໃນຄລິບໜ້າ. ໂອ້ຍ ຫຼືວ່າສຽນຂອງຍັກ? ໜ້າຈະແມ່ນຍັກຫຼາຍກວ່າ. ບໍ່ແມ່ນ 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 ບໍ່ແມ່ນພະຍາກະບິນລະພົມເນາະ. ອັນນີ້ເປັນພະພຸດທະຮູບເດ້. ຖານນີ້ກໍຈະເປັນສູງຂຶ້ນ. ໂອ້ ງາມ ງາມຫຼາຍພີ່ນ້ອງ. ຖ້າຜູ້ໃດກາຍໄປກາຍມາ ຢ່າລືມມາເບິ່ງເນາະ. ແລະ ທາງດ້ານນີ້ກໍແມ່ນພະພຸດທະຮູບທີ່ເປັນລັກສະນະຂອງແກະສະຫຼັກດ້ວຍໄມ້ ເປັນສະຖາປັດຕະຍະກຳແບບລັກສະນະຂອງພີ່ນ້ອງຊາວຈີນ ຊາວຫວຽດນາມ ທີ່ວ່າເພິ່ນແກະອອກມາຮູບລັກສະນະແບບນີ້. ອັນນີ້ແມ່ນຮູບປັ້ນເໝືອນຍາແມ່ສີເມືອງພີ່ນ້ອງ ຢູ່ໃນຕູ້ແກ້ວ. ຍາແມ່ສີເມືອງຢູ່ໃນຕູ້ແກ້ວເນາະ. ຖ້າວ່າຜູ້ໃດມາທີ່ວັດສີເມືອງແຫ່ງນີ້ ກໍຈະມາສັກກາລະບູຊາ ມາເຮັດພິທີ ໂດຍແລ້ວກໍແມ່ນພິທີການຂໍພອນ ການບະ ການບົນ ບະບົນກັນເລື່ອງວຽກເລື່ອງງານ ເລື່ອງສຸຂະພາບ ຫາເງິນຫາຄຳ ອີ່ຫຍັງເຫຼົ່ານີ້ນີ້ເປັນຕົ້ນເນາະ. ຜູ້ໃດທີ່ວ່າ ກໍຈະເປັນຜູ້ໃດທີ່ວ່າກາຍໄປກາຍມາ ກໍຈະມາບະ ເພິ່ນກໍຈະມີຜູ້ປະຈຳການຢູ່ວັດເນາະ ເປັນຜູ້ເຖົ້າທີ່ວ່າປະຈຳການຢູ່ ເພິ່ນກໍຈະແນະນຳແຕ່ງຂັນຫ້າຂັນແປດ ບະຄືແນວໃດ ຊິບະຈັ່ງໃດ ເພິ່ນກໍຈະສອນວິທີເວົ້າວິທີວ່າຢູ່ນີ້ເນາະ ກໍຈະມີຄົນແນະນຳຕື່ມເນາະ. ການບະການບົນຢູ່ທີ່ວັດ ໂອ້ ແມ່ໃຫຍ່ເພິ່ນເອີ້ນໄປ ແມ່ໃຫຍ່ເພິ່ນເອີ້ນໄປເບິ່ງຂອງທີ່ລະລຶກອີກ. ດຽວເຮົາໄປເບິ່ງພ້ອມກັນ ຂອງທີ່ລະລຶກເນາະ. ອັນນີ້ນະລູກ ຕົວໃດແມ່? ຂຽນໄວ້ນີ້ ອັນນີ້ມັນເປັນເຈົ້າໜຶ່ງ ບອກເພິ່ນໃໝ່ເດີ ຕົວນີ້ເດີ. ເຈົ້າ. ອັນນີ້ເປັນເຈົ້າໜຶ່ງລູກ ອີ່ແມ່ບໍ່ຮູ້. ເຈົ້າໜຶ່ງ ແປວ່າຫຍັງ? ແປວ່າມີຜູ້ໜຶ່ງຈຳໜ່າຍ. ອໍ ອັນນີ້ມີແຕ່ 800,000 ກີບນີ້. 800,000 ກີບ. ເພິ່ນຂຽນໄວ້ນີ້ 800,000 ກີບ. ອົງນ້ອຍ 500,000 ກີບ. 800,000 ກັບ 500,000. ມື້ກີ້ນີ້ເທົ່າໃດ? 4,000 ກັບ 3,000 ເນາະ. ອັນນີ້ພີ້ ອັນນັ້ນ 4,000 ເພາະວ່າເງິນແທ້ເດ້ເນາະ. ໂດຍ. ກໍບໍ່ ເວົ້າໃໝ່ ເວົ້າໃໝ່ ເອົາໃໝ່ ເອົາໃໝ່ພີ່ນ້ອງ ມື້ກີ້ນີ້ຈື່ຜິດ. ເວົ້າໃໝ່ພີ່ນ້ອງ ອັນນີ້ອີ່ແມ່ບໍ່ຮູ້ ຕົວນີ້ນີ້ ອັນນີ້ນີ້ແມ່ນເປັນເງິນບາດກະ 3,000 ເນາະ. ເຈົ້າ. ເປັນ 700,000 ເປັນ 800,000 ກີບ. ເຈົ້າ. 500,000 ກີບ. ອັນນີ້ນີ້ 700,000 ກີບ. ແຕ່ ອັນນີ້ ອັນນີ້ແມ່ນເທົ່າໃດ? ອັນນີ້ 100 ບາດ. 100 ບາດ. ໂດຍ. ອັນນີ້ 200 ບາດ. 200 ບາດ. ເດ້ ເພິ່ນຂຽນໄວ້ນີ້. ກໍຈະລາຄາແຕກຕ່າງກັນໄປເນາະ. 200 ເດີລູກເດີ. ແຕ່ລະອົງນີ້ແມ່ນສູດສົມໂພດມາແລ້ວເນາະ. ໂດຍ. ມີຫຍັງກະມາບູລະນະວັດເຮົາເອງ. ເຊີນຊວນ ເຊີນຊວນເນາະ. ເຊີນຊວນພີ່ນ້ອງມາເອົາແມ່ສີເມືອງເມືອເປັນສິລິມົງຄຸນແກ່ໂຕຕົນ ແລະ ຄອບຄົວ ທຸລະກິດການງານຕ່າງໆ ຈະລຸ້ງ ເຈົ້າ ຕະຫຼອດໄປເດີ. ສາທຸ ຂອບໃຈເດີ. ອອກຕົນຍາດໂຍມຜູ້ໃດ ພີ່ນ້ອງຜູ້ໃດກາຍໄປກາຍມາ ກໍຢ່າລືມມາແວ່ເນາະ. ໂດຍ. ມາທ່ຽວແລ້ວກໍເອົາຂອງທີ່ລະລຶກນີ້ຕິດໄມ້ຕິດມື. ນອກຈາກທີ່ລະລຶກແລ້ວ ກໍຍັງໄປບູຊາ ເພື່ອເປັນສິລິມົງຄຸນໃຫ້ກັບຄອບຄົວ ແລະ ໂຕທ່ານເອງໄດ້. ຂອບໃຈຫຼາຍໆແມ່. ໂດຍ. ນັ້ນກໍແມ່ນບັນຍາກາດພາຍໃນຂອງສິມຂອງວັດສີເມືອງ ຄືຄຳເກັ່ງແນະນຳໄປແລ້ວວ່າຈະມີສອງຫ້ອງສອງລັອກ. ຫ້ອງທີໜຶ່ງເອົາໄວ້ສັກກາລະບູຊາພະພຸດທະຮູບ ແລະ ເຮັດພິທີມັດຂໍ້ຕໍ່ແຂນ. ຫ້ອງທີສອງກໍຄືຫ້ອງດ່າງ ດ້ານໃນມີເສົາຫຼັກເມືອງ ແລະ ກໍມີຮູບປັ້ນເໝືອນຍາແມ່ສີເມືອງຢູ່ທີ່ດ້ານໃນນີ້ ເຊິ່ງວ່າຄົນສ່ວນຫຼາຍກໍຈະມາຂໍພອນ. ການຂໍພອນຢູ່ທີ່ວັດສີເມືອງນີ້ສາມາດຂໍໄດ້ກໍເປັນເລື່ອງສຸຂະພາບ, ເລື່ອງການຮ່ຳການຮຽນ, ວຽກງານ, ທຸກໆອີ່ຫຍັງຕ່າງໆນະ, ຍົກເວັ້ນກໍຄືການຂໍເລື່ອງຄວາມຮັກ. ເພາະວ່າຍາແມ່ສີເມືອງນີ້ເພິ່ນຜິດຫວັງເລື່ອງຄວາມຮັກ. ເພາະວ່າຕອນທີ່ວ່າກ່ອນທີ່ເພິ່ນຈະມາເສຍສະຫຼະຊີວິດຕົນເອງເພື່ອເປັນຜີຫຼັກເມືອງຢູ່ທີ່ວັດສີເມືອງແຫ່ງນີ້ ເພິ່ນກະຜິດຫວັງຄວາມຮັກ. ບາງຕຳນານກໍວ່າຜົວເພິ່ນນີ້ໄປມີຄອບຄົວໃໝ່, ບາງຕຳນານກໍບອກວ່າຜົວເພິ່ນນີ້ໄປອອກຮົບ ແລະ ເສຍຊີວິດ ເຮັດໃຫ້ເພິ່ນນີ້ໂສກເສົ້າເນາະ. ສະນັ້ນແລ້ວການທີ່ມາຂໍເລື່ອງຄວາມຮັກນີ້ກໍຈະບໍ່ແນະນຳ. ແຕ່ວ່າເລື່ອງທີ່ວ່າມາຂໍແລ້ວໄດ້ຜົນ ເຫັນຜົນຫຼາຍກວ່າໝູ່ກໍຄືເລື່ອງການຂໍລູກເນາະ. ຄັນຂໍລູກ ບາງຄອບຄົວທີ່ວ່າຢູ່ແຕ່ງດອງກິນກັນໄປ ຢູ່ຫຼາຍຟ້າຫຼາຍປີແລ້ວບໍ່ມີລູກ ມາຂໍພອນຢູ່ນີ້ກໍຈະສຳເລັດເນາະ. ຫຼືວ່າບາງຄອບຄົວທີ່ວ່າມີລູກຊາຍ ຊາຍ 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 ແລ້ວມາຂໍລູກສາວ ຄຳເກັ່ງກໍເຫັນມີສຳເລັດເນາະ. ອັນນີ້ແມ່ນຄວາມເຊື່ອ ຄວາມເຊື່ອທີ່ວ່າຫຼາຍໆຄົນແນະນຳມາຄືແນວນັ້ນ. ສຳລັບຄລິບນີ້ພໍສ່ຳນີ້ກ່ອນ, ດຽວຄລິບຕໍ່ໄປຄຳເກັ່ງຈະໄປເວົ້າເລື່ອງປະຫວັດຄວາມເປັນມາລະຫວ່າງຄຸດກັບນາກວ່າມີຄືແນວໃດ. ຄລິບນີ້ລາໄປແລ້ວ, ບາຍບາຍ.